ສະບາຍດີທ່ານຜູ້ຊົມເນາະ, ມື້ນີ້ເຮົາຈະມາແນະນຳວິທີການຕັ້ງຄ່າເນາະ ເຮັດໃຫ້ໂທລະສັບຂອງເຮົາເນາະ ສາມາດຫຼິ້ນໄດ້ສອງບັນຊີ ຫຼືວ່າສອງແອັກເຄົາ ບໍ່ວ່າຈະເປັນເຟສບຸກ ວັອດແອັບ ວີແຊັດ ຫຍັງຕ່າງໆເນາະ. ໂຕນີ້ເນາະ ຂັ້ນຕອນມັນກໍງ່າຍດາຍ, ດຽວຈັກໜ້ອຍເຮົາມາຕິດຕາມກັນເນາະວ່າ ເປີດແບບງ່າຍໆເລີຍ ບໍ່ຈຳເປັນຕ້ອງໂຫຼດແອັບ ໂຫຼດຫຍັງມາເນາະ. ໂຕນີ້ມັນມີຢູ່ໃນເຄື່ອງຂອງເຮົາແລ້ວ ເປັນໂທລະສັບຊຳຊຸງ. ໂຕນີ້ເຮົາຈະມາສອນວິທີການຊຳຊຸງເນາະ. ໂອເຄເນາະ ກ່ອນອື່ນເນາະ ໃຫ້ທຸກຄົນເຂົ້າໄປທີ່ຕັ້ງຄ່າກັນເລີຍເນາະ, ຕັ້ງຄ່າ. ຫຼັງຈາກນັ້ນໃຫ້ທຸກຄົນເລືອກຄຳວ່າຄຸນສົມບັດຂັ້ນສູງ ໂຕນີ້ເນາະ, ເລື່ອນລົງມາ ສັງເກດຢູ່ເທິງເນາະ, ເລື່ອນ ເລື່ອນ ເລື່ອນລົງມາ ຈະມາເຫັນໂຕນີ້ ຕິກເຂົ້າໄປເລີຍ. ແລ້ວໃຫ້ທຸກຄົນຫາຄຳວ່າ Dual Manager ບໍ່ຮູ້ວ່າອ່ານຖືກບໍ່. ເວົ້າງ່າຍຄືໂຕນີ້ແຫຼະ ໂດຍ ໂຕນີ້ເນາະ ເຂົ້າໄປ. ຫຼັງຈາກນັ້ນໃຫ້ທຸກຄົນມາຕິກເອົາແອັບທີ່ເຮົາຕ້ອງການຢາກໃຊ້ສອງແອັກເຄົາ ຫຼືວ່າສອງບັນຊີເນາະ. ສັງເກດມັນຈະຂຶ້ນມາແຕ່ເທົ່ານີ້ເນາະ, ມັນຈະມີ Messenger ມີເຟສບຸກ ມີລາຍ ມີວັອດແອັບ ມີຫ້າອັນນີ້ແຫຼະເນາະ. ໂຕໃດທີ່ຂຶ້ນຢູ່ນີ້ກໍສາມາດໃຊ້ງານໄດ້ສອງບັນຊີ. ໃຫ້ທຸກຄົນເປີດໂຕໃດໂຕໜຶ່ງຂຶ້ນມາແລ້ວເນາະ, ເຊິ່ງໂຕນີ້ຈະມາສາທິດເປັນ Messenger ກັບເຟສບຸກເນາະ, ເຊິ່ງວ່າເຮົາກໍໄດ້ຕິກເປີດໄວ້ແລ້ວເນາະ. ສຳລັບທ່ານໃດທີ່ເປີດແລ້ວເນາະ, ເຮົາກໍຄລິກອອກໄປເບິ່ງຢູ່ທີ່ໜ້າຈໍ. ສັງເກດທີ່ເຮົາຕິກແລ້ວເນາະ, ມັນຈະຂຶ້ນແບບນີ້. ສັງເກດເຫັນບໍ່? ມັນຈະເປັນເຟສບຸກ Messenger ທີ່ວ່າມີກາເຫຼືອງຢູ່ຂ້າງເນາະ. ເຊິ່ງເຟສຫຼັກເຮົາຈະມີເນາະ, ເຟສຫຼັກເຮົາຢູ່ນີ້ ເປັນອີກບັນຊີໜຶ່ງ, ເປັນອີກບັນຊີໜຶ່ງເນາະ. ໂຕນີ້ກໍບໍ່ໄດ້ຍາກເນາະ, ໃຫ້ທຸກຄົນ ກໍເປັນເຟສບຸກປົກກະຕິທຳມະດາຂອງເຮົາແຫຼະ. ໃຫ້ທຸກຄົນເອົາອີເມວ ແລ້ວກໍລະຫັດຜ່ານຫຍັງມາໃສ່ ແລ້ວກໍຫຼິ້ນໄດ້ປົກກະຕິຄືເຟສບຸກເຮົາ. ງ່າຍ ບໍ່ຈຳເປັນຕ້ອງໂຫຼດແອັບໂຫຼດຫຍັງມາ, ມັນມີຢູ່ໃນເຄື່ອງຂອງເຮົາແລ້ວນະ. ໂຕນີ້ລອງໄປເຮັດເບິ່ງ Messenger ຄືກັນ, ເຂົ້າດ້ວຍອີເມວ ລະຫັດຜ່ານ ແລ້ວກໍສາມາດແຊັດໄດ້. ໂອເຄເນາະ, ສຳລັບມື້ນີ້ກະຊິມີແຕ່ເທົ່ານີ້. ເຈີກັນໃໝ່ຄລິບໜ້າ. ສຳລັບມື້ນີ້ສະບາຍດີ.